ສະບາຍດີຈ້າພີ່ນ້ອງ ມື້ນີ້ເຮົາຂ້າມຝັ່ງອີກແລ້ວພີ່ນ້ອງ. ຫຼັງຈາກເຮົາບໍ່ໄດ້ໄປດົນພີ່ນ້ອງ ເຮົາກໍຊິໄປ ມື້ນີ້ຊິໄປທ່ຽວພີ່ນ້ອງຈ້າ. ພຸ້ນ ຂ້າມຝັ່ງໄປພີ່ນ້ອງ ໄປລຸ້ນນຳກັນວ່າເຮົາຊິພາໄປໃສແດ່ພີ່ນ້ອງຈ້າ. ມື້ນີ້ຊິພາພີ່ນ້ອງໄປເປີດຫູເປີດຕາ. ໄປຮອດຈະລ້ຽວປັບໂລດ ຂ້າມຝັ່ງ ຂ້າມ ລ້ຽວປັບໂລດ ໄປລົງ. ໂອ້ ທາງລົງ ພີ່ນ້ອງກັນ. ຄັ້ງລ່າສຸດແມ່ນງານຍັກຄຸ ປີນີ້ເຮົາບໍ່ໄດ້ໄປຕິ ມ່ວນບໍ່? ໂອ້ ອະລັງການແຮງ ໃຫຍ່ບໍ່ປີນີ້? ອະລັງການກວ່າປີກາຍ ຂອງໂທລະສັບເນາະ ໄອ້ບ້ານເພິ່ນບໍ່ໄດ້ໄປ ເພິ່ນກໍບໍ່ໄດ້ໄປເບິ່ງ. ຫຸ່ນເພິ່ນດີເດ້ພີ່ນ້ອງ. ຫຸ່ນໃຜ? ເຈົ້າຂອງໂທລະສັບ. ເອີ ຕົວຍ່ອງອີກ ຍ່ອງອີກ ມີຫຍັງເກາະ? ຫຸ່ນເພິ່ນດີ ຫຸ່ນດີ. ຫາກໍມາແຕ່ທຳທຸລະກິດພັນລ້ານ. ເອີ ທີ່ໂຄລາດ. ເທົ່າໃດນ້ອງໄຜ່? ນ້ອງໄຜ່ ໂອ້ຍ ເດ ນັບມືກັນ. ວັນນີ້ນ້ອງໄຜ່ຈະລ້ຽງ ເພາະວ່ານ້ອງໄຜ່ໄດ້ເງິນການຕັດອ້ອຍ. ນ້ອຍແທ້ ທຳຍັງໄງນະ? ພຸ້ນນະ ໃນໃຈຢາກກິນເຮືອດຳ. ຕອນນີ້ເຮົາລົງມາຮອດທ່າແມ່ນ້ຳໂຂງແລ້ວນະ ລະຂ້າມນ້ຳ ຊິຂ້າມແລ້ວພີ່ນ້ອງ. ມັນເປັນຫາດຄັກອີ່ຫຼີ. ໄປຊານຸມານ ຊານຸມານ. ຫຼັງໃດພໍ່ໃຫຍ່? ນາງເອກຄັກນະ ເ ອົານຳເຈົ້ານະບໍ່? ວ້າຍ ເທິງເຂົ້າພຸ້ນໃດ ໜັກໃດ. ບ້ານເຮົາບໍ່ໄດ້ມີດິນແນວນີ້ເດ້ ບ້ານເຮົານະ. ບ້ານເຮົານ້ຳຫຼາຍ. ໂອ້ຍ ນີ້ນະເທົາ ເທົາ ເທົາ ນີ້ນະເທົາ. ເທົາເມືອລະ ເອົາໄປ ພາກັນເຂົ້າໄປ ໄປ. ອ້າວ ໄປຍ່ອງຊ່ອຍລາວແດ່. ເອີ ລາວໃນກະສອບເຂົ້າ. ເອົາເຮືອໄປພຸ້ນພໍ່ໃຫຍ່. ບໍ່ໄດ້ມີຫີນບໍ່? ແຕ່ຈັ່ງວ່ານີ້ເດ້ ເຮືອເພິ່ນນະ. ໄປເອົາລຳໃໝ່ຊະ. ຄົນເດ້ ເຂົ້າມາ ເຂົ້າມາເຮົານະ. ເຂົ້ານັ້ນແຫຼະມັນໜັກນະ. ເຂົ້າມັນກໍຊິໜັກສ່ຳໃດຫວາ.